ເດັກນ້ອຍຈະເຕີບໃຫຍ່ມີສຸຂະພາບທີ່ດີທັງຮ່າງກາຍ ແລະ ຈິດໃຈ ຖ້າພວກເຂົາໄດ້ສຳຜັດ ແລະ ດູດນົມແມ່ທັນທີຫຼັງເກີດ. ແມ່ບາງຄົນມັກຄິດວ່າ ໃນມື້ທຳອິດຫຼັງເກີດລູກ ນ້ຳນົມຈະຍັງບໍ່ມາ. ແຕ່ຄວາມຈິງແລ້ວ, ຍິ່ງໃຫ້ລູກດູດນົມແມ່ໄວເທົ່າໃດ, ນ້ຳນົມແມ່ກໍຍິ່ງມາໄວເທົ່ານັ້ນ. ນ້ຳນົມແມ່ໃນໄລຍະຫຼັງເກີດລູກ ເປັນນ້ຳນົມເຫຼືອງ, ຖືວ່າເປັນຫົວນ້ຳນົມທີ່ດີທີ່ສຸດ ແລະ ມີຄຸນປະໂຫຍດຫຼາຍທີ່ສຸດສຳລັບລູກ, ເພາະຈະໃຫ້ທັງພະລັງງານ ແລະ ສານອາຫານທີ່ຄົບຖ້ວນ, ເຊິ່ງທຳມະຊາດສ້າງສັນໄວ້ໃຫ້ມີປະລິມານທີ່ເໝາະສົມສຳລັບເດັກຫາກໍເກີດ. ສິ່ງທີ່ສຳຄັນທີ່ສຸດຄື ບໍ່ຄວນໃຫ້ເດັກກິນນ້ຳ, ນົມປຸງແຕ່ງ, ເຂົ້າ ຫຼື ອາຫານຢ່າງອື່ນ. ນ້ຳນົມແມ່ພຽງຢ່າງດຽວກໍພໍແລ້ວ ສຳລັບສຸຂະພາບ, ຄວາມແຂງແຮງ, ຄວາມຮັກ ແລະ ຊີວິດຂອງລູກ.